ຟາມໄກ່ຕີນ້ອງໃໝ່ ອອລາຟາມ ເພິ່ນວ່າ ມີໄກ່ຕີຫຼາຍສາຍພັນ ພີ່ນ້ອງເອີຍ. ໂອ້ ໄກ່ມີແຕ່ໂຕງາມໆເນາະ ບໍ່ແມ່ນແຕ່ວ່າໄກ່ຕີ ພີ່ນ້ອງເອີຍ ໄກ່ພັນໄຂ່ເພິ່ນກໍມີພ້ອມເນາະ. ໂອ້ ມີແຕ່ໂຕງາມໆເນາະ ເພິ່ນກຳລັງເອົາລົງມາ ພີ່ນ້ອງເອີຍ. ເປັນຟາມໄກ່ນ້ອງໃໝ່ ພີ່ນ້ອງ ຢູ່ເມືອງສອງຄອນ ແຂວງສະຫວັນນະເຂດເນາະ ພິກັດບ້ານທ່າແພເນາະ ພີ່ນ້ອງເນາະ. ນີ້ແຫຼະ ໂອ້ ໄກ່ໄຂ່ເດີ ພີ່ນ້ອງເດີນີ້. ຜູ້ໃດແວະໄປແວະມາ ແວະມາຊົມໄດ້ ພີ່ນ້ອງເອີຍ ຫຼືຢາກມາເບິ່ງໄກ່ຕີເນາະ ໄກ່ຊົນ. ອັນນີ້ຫົວໜ້າຄ້າຍເນາະ ອັນນີ້ຫົວໜ້າຄ້າຍເດີ ພີ່ນ້ອງເດີ ເພິ່ນກຳລັງເຊັດໄກ່ເນາະ ເຂົ້ານ້ຳໄກ່ ເຊັດໄກ່ຍາມເຊົ້າຍາມແລງ ພີ່ນ້ອງເອີຍ. ອັນນີ້ເພິ່ນ ໂອ້ ຊຳນານໂລດນະ ເລື່ອງໄກ່ນີ້ເພິ່ນ ເພາະວ່າເພິ່ນຄານອອກມານີ້ພ້ອມໄກ່ເລີຍນະ ເພິ່ນຖະໜັດທາງນີ້ເດ້ເນາະ. ອັນນັ້ນທາງນັ້ນເຈົ້າຂອງຟາມເນາະ ທາງນັ້ນເຈົ້າຂອງຟາມ ທາງນັ້ນ ໄກ່ເພິ່ນມີແຕ່ໄກ່ງາມໆ ພີ່ນ້ອງເອີຍ. ເພິ່ນກຳລັງຊິຊ້ອມເນາະ ແວະມາຊົມໄດ້ເນາະ ມາແລກປ່ຽນກັນ. ເພິ່ນມີໄກ່ຊົນເນາະ ໄກ່ພັນໄຂ່ ໄກ່ເນື້ອເນາະ ມີເບິດເລີຍເນາະ ມາລອງເບິ່ງ. ໄກ່ກໍມີຫຼາຍສາຍພັນ ມີແຕ່ໂຕງາມໆເນາະ ພິກັດບ້ານທ່າແພ ເມືອງສອງຄອນ ແຂວງສະຫວັນນະເຂດເນາະ. ສະບາຍດີເນາະ ພໍ່ແມ່ພີ່ນ້ອງຝັ່ງໄທຝັ່ງລາວເດີ. ມື້ນີ້ໄດ້ໂອກາດດີພີ່ນ້ອງເອີຍ ໄດ້ມາເຫັນຟາມໄກ່ຂອງອາວເນາະ ເພິ່ນເປີດຟາມໄກ່ ມີທັງໄກ່ໄຂ່ ໄກ່ເນື້ອ ໄກ່ຊົນເນາະ. ໄກ່ຊົນກະມີຫຼາຍສາຍພັນພີ່ນ້ອງເອີຍ ມາຈາກຝັ່ງໄທເນາະ ຝັ່ງລາວ ເອົາປະສົມກັນ ເພິ່ນລ້ຽງປະສົມກັນຫຼາຍ ຫຼາຍໂຕພີ່ນ້ອງເອີຍ. ເພິ່ນກຳລັງເປີດຄ້າຍເນາະ ເປັນຄ້າຍໄກ່ຊົນເນາະ ໄກ່ຊົນ ໄກ່ໄຂ່ ໄກ່ກະມີແຕ່ໄກ່ໂຕງາມພີ່ນ້ອງເອີຍ. ເປັນອາຊີບອີກອາຊີບໜຶ່ງທີ່ຫຼາຍໆຄົນໃຝ່ຝັນເນາະ ອາຊີບລ້ຽງໄກ່ຊົນເນາະ. ອັນນີ້ເປັນໄກ່ຊົນເນາະ ຈະເປັນຊົນ ໄກ່ຊົນພີ່ນ້ອງເອີຍ ທີ່ເພິ່ນຂັງໄວ້ໃນກະສຸມເນາະ. ນີ້ ລົງທຶນໄປຫຼາຍແຮງເອົາແລ້ວ ຈະມີໄກ່ຫຼາຍສາຍພັນເນາະພີ່ນ້ອງເນາະ ໄກ່ສວຍ ໄກ່ງາມ ໄກ່ຕີເກັ່ງເນາະ. ອັນນີ້ຫຼານຊາຍເພິ່ນເນາະ. ດຽວໄປພາໄປເບິ່ງໄກ່ໄຂ່ພີ່ນ້ອງເອີຍ. ທາງນີ້ຈະເປັນໄກ່ພັນໄຂ່ພີ່ນ້ອງເອີຍ ເພິ່ນໄດ້ເອົາມາລ້ຽງຫວ່າງບໍ່ດົນພີ່ນ້ອງເອີຍ. ເພິ່ນເອົາມາລອງເບິ່ງ 50 ໂຕເນາະ ເອົາມາລອງເບິ່ງ 50 ໂຕ ມາລອງລ້ຽງເບິ່ງ 50 ໂຕເນາະ ເພາະວ່າຫາບ່ອນຊື້ຍາກພີ່ນ້ອງເອີຍ ຢູ່ຝັ່ງລາວ. ແຕ່ວ່າຜູ້ໃດມີເນາະ ຕິດຕໍ່ໄດ້ເດີພີ່ນ້ອງເດີ ຈັກ 100 ໂຕເນາະ. ຕິດຕໍ່ເຂົ້າມາເບິ່ງເນາະພີ່ນ້ອງເນາະ ໄກ່ສາວ ໄກ່ພ້ອມໄຂ່ເນາະ. ອັນນີ້ຄືຫົວໜ້າຟາມເນາະ ເພິ່ນກຳລັງເກືອໄກ່ເນາະ ເພາະວ່າເພິ່ນເບິ່ງແຍງທຸກຢ່າງເລີຍໃນຟາມເນາະ ເພາະວ່າເປັນຟາມນ້ອງໃໝ່ ຟາມບໍ່ໃຫຍ່ປານໃດພີ່ນ້ອງ ຄ່ອຍໆຂະຫຍັບຂະຫຍາຍເນາະ. ຖືວ່າໄກ່ນີ້ເອົາມາໄດ້ປະມານ 2-3 ມື້ແລ້ວພີ່ນ້ອງ ແຕ່ວ່າບໍ່ທັນໄຂ່ເນາະ. ແຕ່ວ່າຜູ້ໃດມີຄຳແນະນຳເນາະ ທີ່ເຮັດໃຫ້ໄກ່ມັນໄຂ່ເລັວເນາະ ມີວິທີເນາະ ແນະນຳບ່າວກ້ອງເຂົ້າມາເດີພີ່ນ້ອງເດີ ຊິໄດ້ມາແນະນຳເອົາເນາະ ວ່າເພິ່ນລ້ຽງມາ 3-4 ມື້ແລ້ວເນາະ ກະຍັງບໍ່ໄດ້ຂ່າວໄດ້ຂ່າວຊິໄຂ່. ເຂົາກຳນົດວ່າຈັ່ງໃດກ່ອນນະ ອີກດົນບໍ່ໄຂ່ນີ້? ບໍ່ຮູ້ແລ້ວ. ໂອ້ ລ້ຽງ ມາແລ້ວພ້ອມໄຂ່ ມາພ້ອມໄຂ່ເລີຍ ເຂົາບອກວ່າມາພ້ອມໄຂ່ ແຕ່ວ່າບໍ່ທັນໄຂ່ນະພີ່ນ້ອງເນາະ. ເນາະ ຖ້າເບິ່ງວ່າມັນຊິໄຂ່ຕອນໃດເນາະ. ລາວລ້ຽງຫຼາຍເນາະພີ່ນ້ອງເນາະ ລາວລ້ຽງຫຼາຍເນາະ ເພາະວ່າກະເປັນທັງອັນຜູ້ຫຼັກຜູ້ໃຫຍ່ເນາະ ທີ່ບ່າວກ້ອງນັບຖືເນາະ ເພິ່ນເປັນອາວບ່າວກ້ອງເນາະ ເປັນນ້ອງອີ່ພໍ່ເນາະ. ເພິ່ນກະເປັນຕົວຢ່າງທີ່ບ່າວກ້ອງເອົາມາເປັນຕົວຢ່າງເລີຍແຫຼະພີ່ນ້ອງເອີຍ ມາເປັນແຮງຊຸກຍູ້ໃຫ້ບ່າວກ້ອງເນາະ. ເພິ່ນສະໜັບສະໜູນຍາມນັ້ນຍາມນີ້ເນາະ ບໍ່ມີເງິນມີຄຳ ມີອາວນີ້ແຫຼະເພິ່ນຊ່ອຍພີ່ນ້ອງເນາະ ບ່າວກ້ອງ. ນີ້ແຫຼະພີ່ນ້ອງ ທາງນີ້ກໍຈະເປັນໄກ່ເນື້ອເນາະ ໄກ່ເນື້ອ ໂອ້ ໄກ່ພັນເນາະ ໄກ່ພັນເນື້ອທາງນີ້ ຂາຍເປັນກິໂລເລີຍ. ເອົາພີ່ນ້ອງ ມີຫຼາຍພີ່ນ້ອງ ໄກ່ ມີໄກ່ ມີເປັດເນາະ ເພິ່ນລ້ຽງເນາະ. ທາງນີ້ຈະເປັນພວກໄກ່ຊົນເນາະ ເພິ່ນກໍສອນໃຫ້ຫຼານນະເຮັດ ແຕ່ວ່າຜູ້ໃດມີສາຍພັນແນະນຳເນາະພີ່ນ້ອງເນາະ ຫຼືວ່າຢາກຂາຍເນາະ ຕິດຕໍ່ມາໄດ້ເດີພີ່ນ້ອງເດີ. ຢາກແລກປ່ຽນສາຍພັນກັນເນາະ ເພິ່ນບໍ່ແມ່ນຂາຍໃຫຍ່ພີ່ນ້ອງ ຄ່ອຍເປີດຂະຫຍັບຂະຫຍາຍເນາະ. ຜູ້ໃດຢາກຊ່ອຍຊຸກຍູ້ເນາະ ໄກ່ຊົນເນາະພີ່ນ້ອງເອີຍ ເພາະວ່າກ້ອງກະມາເບິ່ງຕະຫຼອດເນາະພີ່ນ້ອງເນາະ. ອັນນີ້ກະເປັນອານາຈັກຂອງເພິ່ນເນາະພີ່ນ້ອງເນາະ ຂອງອາວ ລາວກະຢູ່ນາເນາະພີ່ນ້ອງ ຢູ່ນາ ຕິດຖະໜົນເນາະ ຕິດຖະໜົນຫຼັກ ອອກໝູ່ບ້ານເນາະ. ອັນນັ້ນລົດສົ່ງນ້ຳແຂງພີ່ນ້ອງທີ່ຜ່ານມາເນາະ. ອັນນີ້ຈະເປັນໄກ່ພີ່ນ້ອງ ໄກ່ພັນໄຂ່ແຫຼະເນາະ ແຕ່ວ່າບໍ່ທັນໄຂ່. ເຫຼືອຫ້ອງນີ້ວ່າງເນາະ ເພິ່ນຈະຂະຫຍັບຂະຫຍາຍອອກອີກພີ່ນ້ອງເອີຍ ເພາະວ່າຫາໄກ່ບໍ່ໄດ້ພີ່ນ້ອງເອີຍ ຫາໄກ່ໄຂ່ບໍ່ໄດ້ເນາະ ຫາໄກ່ໄຂ່ບໍ່ໄດ້. ອັນນີ້ເພິ່ນເຮັດຫ້ອງປະສົມໄກ່ກ່ອນເນາະ ປະສົມສາຍພັນໄກ່ກ່ອນເນາະ ເອົາລູກສາຍພັນໄກ່ດັງເນາະ ໄກ່ມີຊື່ມີສຽງ ໄກ່ແບບທີ່ລູກມັນຈະເປັນລາຄາອອກມາເນາະພີ່ນ້ອງເນາະ ເພາະມັນເກັ່ງເພິ່ນວ່າ ເພິ່ນກະລ້ຽງໄປນີ້ແຫຼະ. ພີ່ນ້ອງ ຫາຍາກເນາະ ແຕ່ກະເປັນຄວາມຝັນເນາະ ຖືວ່າເປັນຄວາມຝັນຫຼາຍໆຄົນແຫຼະເນາະ. ບ່າວກ້ອງກະມີຄວາມຝັນແບບນັ້ນຄືກັນເນາະ ແຕ່ວ່າມັນບໍ່ມີຕົ້ນທຶນເນາະພີ່ນ້ອງເນາະ ບໍ່ເອົາລາວກະລົງທຶນຫຼາຍຄືກັນເນາະ ບໍ່ແມ່ນໜ້ອຍບາດພີ່ນ້ອງ. ໄກ່ລາວມາ 50 ໂຕກະໂຕລະ 300 ບາດພີ່ນ້ອງເອີຍ. ນີ້ເດີພີ່ນ້ອງ ໄກ່ລາວມາກະ 300 ບາດເນາະ. ຖ້າວ່າຜູ້ໃດມີຖືກກວ່ານີ້ ຫຼືວ່າຢາກແບ່ງປັນເນາະ ໄກ່ໄຂ່ພີ່ນ້ອງ ຕິດຕໍ່ບ່າວກ້ອງມາໄດ້ເດີເນາະ ເພາະວ່າບ່າວກ້ອງກະຢາກໄດ້ຄືກັນເນາະ. ຈະຊື້ມາຈັກ 10-20 ໂຕ ແບ່ງອີ່ແມ່ລ້ຽງເນາະ ແລ້ວກະອາວເພິ່ນຢາກໄດ້ເນາະ ປະມານ 100 ໂຕນີ້ແຫຼະພີ່ນ້ອງເອີຍ ມາເພີ່ມກັນເນາະ. ເພິ່ນຈະລ້ຽງໄກ່ໄຂ່ແດ່ ແລ້ວກະລ້ຽງໄກ່ຊົນແດ່ເນາະ ປະສົມປະສານກັນ. ໄດ້ລ້ຽງໄກ່ກະພໍໄດ້ຫົວອາຫານໄກ່ຊົນ ແລ້ວກະໄດ້ກິນໄຂ່ມັນນີ້ແຫຼະພີ່ນ້ອງ ເຫຼືອກິນກະຂາຍເນາະ. ນີ້ຈະເປັນບໍລິເວນຟາມຂອງອາວເພິ່ນເນາະ. ນີ້ແຫຼະພີ່ນ້ອງ ບໍ່ໃຫຍ່ປານໃດເນາະ ເພິ່ນກະຄ່ອຍຂະຫຍັບຂະຫຍາຍເນາະ. ນີ້ແຫຼະພີ່ນ້ອງເອີຍ ບໍ່ແມ່ນເລື່ອງງ່າຍເນາະ ວ່າຊິເຮັດມາໄດ້ເນາະ. ເພິ່ນບໍ່ໄດ້ຢູ່ກຸງເທບກຸງໄທເນາະ ເພິ່ນບໍ່ໄດ້ໄປເຮັດວຽກເຮັດງານຈັກເທື່ອເນາະພີ່ນ້ອງເນາະ ມີແຕ່ຢູ່ບ້ານເນາະ. ເພິ່ນກະຄ່ອຍໝູນວຽນພີ່ນ້ອງເອີຍ ເພິ່ນກະເຮັດສ່ວນຫຼັກໆເລີຍເນາະ ເພິ່ນຫາເງິນຫາຄຳກະຄືເຮັດໄຮ່ເຮັດສວນນີ້ພີ່ນ້ອງ ປູກຜັກປູກຫຍ້າຂາຍເນາະ. ແລ້ວກະອັນໜຶ່ງ ອັນອາວເພິ່ນມັກໄກ່ຊົນໄກ່ຫຍັງເນາະ ມັກຫຼິ້ນໄກ່ຫຼິ້ນຫຍັງເນາະ ເພິ່ນກະເລີຍມີຕົ້ນທຶນເນາະ ມີເງິນກ້ອນໜຶ່ງ ເພິ່ນກະເລີຍຕັດສິນໃຈເນາະ ລ້ຽງໄກ່ເລີຍ ແລ້ວກະພໍໄດ້ໃຫ້ຫຼານໄດ້ເບິ່ງໄດ້ແຍງເນາະ ຄືລ້ຽງໄກ່ກະຄືສອນໃຫ້ລູກໃຫ້ຫຼານ ແລ້ວກະຈະເປັນອາຊີບໃຫ້ລູກໃຫ້ຫຼານອີກພີ່ນ້ອງ ຖ້າວ່າຂະຫຍັບຂະຫຍາຍໄດ້ເນາະ. ດຽວບ່າວກ້ອງຈະພາເບິ່ງທີ່ທາງເພິ່ນເນາະ ຫຼືວ່າອານາຈັກກະວ່າໄດ້ເນາະພີ່ນ້ອງເນາະ ອານາຈັກນ້ອຍໆ ພີ່ນ້ອງເອີຍ. ອັນນີ້ຈະເປັນບ້ານເນາະ ຫຼືວ່າເຮືອນເນາະພີ່ນ້ອງເນາະ ເຮືອນອາວເພິ່ນເນາະ. ອັນນີ້ຈະເປັນທົ່ງໄຮ່ທົ່ງນາເພິ່ນພຸ້ນພີ່ນ້ອງ ກວ້າງຂວາງເນາະ. ຈະມີໜອງສະໜອງໃຫຍ່ເລີຍພີ່ນ້ອງເອີຍ ຈະມີໜອງສະໜອງໃຫຍ່ ແລ້ວກະມີທົ່ງນາທີ່ກວ້າງຂວາງເນາະ. ທົ່ງນານີ້ເພິ່ນກະບໍ່ເຮັດເນາະ ເພິ່ນປູກມັນໃສ່ເລີຍເນາະ ເພາະວ່າທີ່ທາງຂອງອາວເພິ່ນຫຼາຍແຮງພີ່ນ້ອງເອີຍ ຫຼາຍແຮງເນາະ. ບ່າວກ້ອງໜ້າຊິໄດ້ສ່ວນໜຶ່ງຢູ່ດອກເນາະ ເພິ່ນໜ້າຊິແບ່ງໃຫ້ດອກເນາະ. ບ່າວກ້ອງເປັນຫຼານເນາະ ມີຫຼານສາມຄົນເນາະ. ອາວເພິ່ນບໍ່ມີລູກເນາະພີ່ນ້ອງເນາະ ມີແຕ່ລູກລ້ຽງເນາະ ລູກລ້ຽງກະເພິ່ນແຍກທາງກັນໄປຫາທຳມາຫາກິນແຕ່ລະຄົນເນາະພີ່ນ້ອງເນາະ. ອັນນີ້ແຫຼະຄືອັນຟາມເພິ່ນເນາະພີ່ນ້ອງ ເພິ່ນກະຄ່ອຍຂະຫຍັບຂະຫຍາຍເນາະ. ກະພໍບ່າວກ້ອງມາເບິ່ງມາເຮັດມາສ້າງໃຫ້ເນາະ ອາວເພິ່ນກະອອກທຶນອອກຮອນເນາະ. ນີ້ແຫຼະພີ່ນ້ອງເອີຍ ມັນກະເປັນຖຽງ ຫຼືເຮືອນນີ້ແຫຼະພີ່ນ້ອງ ເປັນເຮືອນ. ແຕ່ກ່ອນຈະມີຫຼັງນີ້ເນາະ ຫຼັງນີ້ ແລະແຕ່ກ່ອນນະຈະເປັນ ອັນນີ້ຈະເປັນໜອງສະເນາະ ແຕ່ກ່ອນຈະມີໜອງສະ ນ້ຳມັນບັດເຂີນບັດຕອນນີ້ເນາະ ນ້ຳມັນເຂີນ ແຕ່ກີ້ເລິກເດ້ພີ່ນ້ອງ. ນ້ຳມັນເຂີນເນາະ ອາວລາວກະເລີຍປູກມັນເລີຍເນາະ. ຖືວ່າບັນຍາກາດຊ່ວງນີ້ກະຝົນຕົກພີ່ນ້ອງເອີຍ ຕົກຄັກຕົກແນ່ເນາະ ຕົກຄັກຕົກແນ່. ດຽວບ່າວກ້ອງກະຊິໄດ້ເຂົ້າເມືອບ້ານແລ້ວພີ່ນ້ອງເອີຍ. ຮະ ເຫັນເນາະ ລາວວ່າເຫັນແລ້ວ ລາວວ່າ ຖ້າເບິ່ງຄລິບເຈົ້າຂອງລາວວ່າ. ເອົ້າ ໝູໝາກໍໄດ້ອີ່ຫຍັງເນາະ ພີ່ນ້ອງເນາະ. ເຮືອນນະ ເຮືອນປ້າລາວມາຢູ່ມາພັກມາເຊົານຳເນາະ. ດຽວສາວນຸ້ຍເພິ່ນກຳລັງເຮັດຢູ່ຄົວກິນເນາະ ໜຶ້ງເຂົ້າໜຶ້ງນ້ຳເນາະ. ເຮັດຫຍັງກິນ? ເພິ່ນເຮັດຫຍັງກິນລະພີ່ນ້ອງ ມື້ນີ້ມາເບິ່ງນຳກັນເນາະ. ໂອ້ ໜຶ້ງເຂົ້າຫຼາຍແທ້ເວີຍ. ຫຼົບ ຫຼົບຫົວ. ວ້າຍ ໜຶ້ງໄກ່ພີ່ນ້ອງເອີຍ ໜຶ້ງໄກ່ ອີ່ພໍ່ຂ້າໄກ່ມັນ. ເນາະພີ່ນ້ອງເນາະ ດຽວສາວນຸ້ຍເພິ່ນຊິຊ່ວຍເຂົ້າເນາະ ແຕ່ເຮົາກໍຊິໄດ້ເຂົ້າເມືອບ້ານແລ້ວພີ່ນ້ອງ ຄ່ຳແລ້ວເນາະ. ທາງນາຍບ້ານເພິ່ນຂ້າເປັດມື້ນີ້ເພິ່ນບອກ.